ກໍຄືນີ້ເນາະທຸກຄົນເນາະ ນີ້ກໍຊິເປັນສາບາຍນ້ຳເນາະ ຂອງໝູ່ບ້ານເພິ່ນເນາະ. ຂ້າງສາບາຍນ້ຳນີ້ກໍຊິເປັນສະໜາມຕະກໍ້ເນາະ ແຕ່ວ່າບໍ່ມີຄົນມາເຕະ ເຂົາກໍເລີຍເກັບອັນນັ້ນໄປເນາະທຸກຄົນ. ແລ້ວກໍຊິເປັນບາດເນາະ ແລ້ວກໍເຄື່ອງອອກກຳລັງກາຍເນາະທຸກຄົນເນາະ. ເຄື່ອງອອກກຳລັງກາຍ ເບິ່ງ ຫຼາກຫຼາຍແຮງອີ່ຫຼີເນາະ ຂະໜາດໃນໝູ່ບ້ານເນາະພີ່ນ້ອງ. ໂອ້ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວເຈີວັນນາ Channel ຄືເກົ່າຄັບພີ່ນ້ອງເນາະ. ມື້ນີ້ກໍເປັນວັນຢຸດຂອງບ່າວເຈີເນາະພີ່ນ້ອງເນາະ ກໍຖືວ່າບໍ່ໄດ້ໄປໃສພີ່ນ້ອງເນາະ ກໍເລີຍຊິມາຖ່າຍບັນຍາກາດສວນສາທາລະນະຂອງໝູ່ບ້ານເນາະ ທີ່ບ່າວເຈີຢູ່ເນາະ. ບັນຍາກາດພີ່ນ້ອງ ລົມເຢັນດີເນາະ ຕົ້ນໄມ້ໃຫຍ່ທາງຫຼັງນີ້. ເຮົາມາເບິ່ງກັນວ່າໝູ່ບ້ານຂອງປະເທດໄທເນາະພີ່ນ້ອງ ມີຫຍັງແດ່ເນາະ ໃຫ້ກັບລູກບ້ານທີ່ມາເຊົ່າເນາະ ແລະ ຄວາມແຕກຕ່າງເປັນຈັ່ງໃດກັບບ້ານເຮົາເນາະ ໃນໝູ່ບ້ານຂອງເພິ່ນເນາະ. ອັນນີ້ກໍເປັນໝູ່ບ້ານກຸງໄທເນາະພີ່ນ້ອງເນາະ ທີ່ບ່າວເຈີເຊົ່າຢູ່ເນາະ. ກໍເປັນເວລາກະ 2 ປີ 3 ປີແລ້ວເນາະພີ່ນ້ອງເນາະ ຊິເຂົ້າ 3 ປີແລ້ວເນາະ. ກະຊິມາຖ່າຍໃຫ້ເບິ່ງວ່າ ຄວາມພັດທະນາ ຫຼືວ່າຄວາມຈະເລີນຂອງປະເທດໄທເນາະທຸກຄົນ ເປັນແນວໃດເນາະ. ຂະໜາດວ່າໃນໝູ່ບ້ານເນາະ ວ່າມີກິດຈະກຳຫຍັງໃຫ້ລູກບ້ານຫຼິ້ນແດ່ເນາະ. ອັນນີ້ຄືຄວາມຈະເລີນ ແລະ ຄວາມພັດທະນາຂອງປະເທດເພິ່ນເນາະ. ບ່າວເຈີເຫັນແລ້ວກະ ໂອ້ ຄິດວ່າມັນດີເນາະທຸກຄົນເນາະ. ຖືວ່າໃຜເຂົ້າມາຢູ່ເນາະ ກໍຖືວ່າມີກິດຈະກຳເຮັດນະ ເວລາວ່າງເນາະ. ແລ້ວຊິຖ່າຍບັນຍາກາດໃຫ້ເບິ່ງວ່າມີຫຍັງແດ່ເນາະ. ກໍຄືນີ້ເນາະທຸກຄົນເນາະ ນີ້ກໍຊິເປັນສາບາຍນ້ຳເນາະ ຂອງໝູ່ບ້ານເພິ່ນເນາະ. ຂ້າງສາບາຍນ້ຳນີ້ກໍຊິເປັນສະໜາມຕະກໍ້ເນາະ ແຕ່ວ່າບໍ່ມີຄົນມາເຕະ ເຂົາກໍເລີຍເກັບອັນນັ້ນໄປເນາະທຸກຄົນ. ແລ້ວກໍຊິເປັນບາດເນາະ ແລ້ວກໍເຄື່ອງອອກກຳລັງກາຍເນາະທຸກຄົນເນາະ. ເຄື່ອງອອກກຳລັງກາຍ ເບິ່ງ ຫຼາກຫຼາຍແຮງອີ່ຫຼີເນາະ ຂະໜາດໃນໝູ່ບ້ານເນາະພີ່ນ້ອງ. ໂອ້ ຄວາມແບບວ່າພັດທະນາຂອງເພິ່ນເນາະ. ບ່ອນນັ່ງຫຼິ້ນ ບ່ອນພັກຜ່ອນເນາະ ກໍຊິເປັນແບບນີ້ເນາະທຸກຄົນເນາະ. ເບິ່ງບັນຍາກາດຮົ່ມໄມ້ເນາະ ລົມເລື່ອນຄັບພີ່ນ້ອງ ເຢັນດີ. ບ່ອນນັ່ງຫຼິ້ນຕ່າງໆເນາະ ເວລາວັນຢຸດ ຫຼືວ່າວັນພັກຜ່ອນ ບໍ່ໄດ້ໄປໃສກະຫຼິ້ນຢູ່ນີ້ໄດ້ເນາະ. ອັນນີ້ຄືຄວາມຈະເລີນເນາະພີ່ນ້ອງເນາະ. ຄັນຊິເວົ້າແລ້ວກະ ບ້ານທີ່ບ່າວເຈີຢູ່ກະບ້ານຫຼັງນັ້ນພີ່ນ້ອງ ຫຼັງສີຂຽວໆ ພີ່ນ້ອງ ຢູ່ຊອຍ 2 ເນາະ. ມານີ້ກະຊິເປັນຮ້ານຄ້າເນາະ ສະດວກສະບາຍ. ໃນໝູ່ບ້ານພີ່ນ້ອງ ຕົ້ນໄມ້ ຕົ້ນໄຮເນາະ ຕົ້ນໄຮບໍ່ ຫຼືຕົ້ນຫຍັງ ພາຍໃນໝູ່ບ້ານເນາະພີ່ນ້ອງ. ອັນນີ້ເປັນສວນໃນໝູ່ບ້ານເດີ ບໍ່ແມ່ນສວນແບບວ່າຕາມທີ່ສາທາລະນະເນາະ. ມີຕົ້ນໝອກຕົ້ນໄມ້ ແລ້ວຊິພາຍ່າງເບິ່ງອ້ອມໆເນາະພີ່ນ້ອງ. ຖືວ່າການພັດທະນາຂອງເພິ່ນນີ້ຖືວ່າສຸດຍອດເນາະ. ແຕ່ກ່ອນນີ້ກໍມາເຕະຢູ່ນີ້ ສະໜາມຕະກໍ້ຢູ່ນີ້. ຊິພາມາເບິ່ງໝາກມ່ວງພີ່ນ້ອງ ໝາກມ່ວງໜັງເນາະ ບ້ານເຮົາເນາະ. ແຕ່ໄທເຂົາເອີ້ນໝາກມ່ວງຫຍັງນີ້? ນີ້ ກໍມີອີກເນາະ ແຕ່ບໍ່ຄ່ອຍມີຄົນກິນປານໃດ. ນີ້ພີ່ນ້ອງ ບັນຍາກາດດີພີ່ນ້ອງ ສວນສາທາລະນະ ຖືວ່າສຸດຍອດເນາະ ຜູ້ໃດທີ່ເຂົ້າມາຢູ່ນີ້ເນາະ ວັນຢຸດວັນພັກຜ່ອນກໍມານັ່ງຫຼິ້ນມານັ່ງກິນຢູ່ນີ້ໄດ້ເນາະ ຄືການພັດທະນາຂອງເພິ່ນເນາະພີ່ນ້ອງເນາະ ກະຈະແຕກຕ່າງກັບບ້ານເຮົາເນາະ. ບ້ານເຮົານີ້ກໍມີແຕ່ທົ່ງນາແລະດິນໄງງອງພີ່ນ້ອງເອີຍ. ອັນນີ້ບໍ່ແມ່ນເວົ້າໂພດເນາະ ອັນນີ້ຄືຄວາມເປັນຈິງເນາະພີ່ນ້ອງເນາະ. ອັນນີ້ຖ່າຍໃຫ້ເບິ່ງເຫັນໆເລີຍນີ້. ນີ້ພີ່ນ້ອງ ຄືຄວາມພັດທະນາຂອງເພິ່ນເນາະ. ໃນໝູ່ບ້ານພີ່ນ້ອງ ກໍຊິປຽບທຽບແລ້ວໂຄງການນີ້ເນາະ ຂະໜາດຢູ່ໃນຕົວອຳເພີເນາະ ຫຼືວ່າຕົວເມືອງຂອງທີ່ບ້ານບ່າວເຈີຢູ່ເນາະ ກໍຍັງບໍ່ໄດ້ສ່ຳນີ້ນະພີ່ນ້ອງ. ເພາະວ່າເຮົາກໍຢູ່ບ້ານນອກແດ່ນະ ຂະໜາດເຂົ້າໄປຕົວເມືອງນີ້ ຖະໜົນຫົນທາງນີ້ກໍຍັງເປັນດິນແດງຢູ່ພີ່ນ້ອງ. ແຕ່ມາສັງເກດເບິ່ງວ່າຂະໜາດໝູ່ບ້ານເຂົານີ້ ເຂົາຍັງເຮັດໄດ້ປານນີ້ເນາະ ກໍຖືວ່າສຸດຍອດອີ່ຫຼີພີ່ນ້ອງເອີຍ. ຕັ້ງແຕ່ວ່າເຫັນເນາະ ກະເທີນວ່າຍ່າງຖະໜົນຫົນທາງປະເທດໄທນີ້ ແທບຊິບໍ່ໄດ້ຢຽບດິນເລີຍພີ່ນ້ອງເນາະ. ມີແຕ່ປູນ ມີແຕ່ຄອນກຣີດເນາະ. ນີ້ ໄປບ່ອນນັ້ນກໍຊິເປັນບ່ອນນັ່ງຫຼິ້ນເນາະ. ບ້ານບ່າວເຈີຢູ່ກໍຢູ່ຫັ້ນພີ່ນ້ອງ ຊອຍ 2. ເບິ່ງບັນຍາກາດເນາະພີ່ນ້ອງ. ນີ້ມານີ້ກໍຊິເປັນທາງຄົນຍ່າງເນາະ. ນີ້ກໍຊິເປັນຮ້ານຄ້າພີ່ນ້ອງ. ຄວາມຈະເລີນພີ່ນ້ອງເອີຍເນາະ. ເຮັດຄັກອີ່ຫຼີພີ່ນ້ອງເອີຍ. ອອກມານີ້ກໍຊິເປັນຖະໜົນເນາະ. ຄືວ່າການໃຊ້ຊີວິດຢູ່ນີ້ກໍສະດວກສະບາຍເນາະພີ່ນ້ອງເນາະ. ເຂົາຈະມີການບໍລິການທາງແອັບເນາະ. ຖ້າຢາກກິນອີ່ຫຍັງນີ້ກໍສັ່ງແບບວ່າສົ່ງຮອດເຮືອນເລີຍ ສົ່ງຮອດຫ້ອງເລີຍພີ່ນ້ອງເອີຍ. ບັນຍາກາດ ອັນຢູ່ໃນຕົວເມືອງເນາະ. ທີນີ້ກໍຊິເປັນສວນທີ່ໝູ່ບ້ານເພິ່ນບໍ່ໄດ້ເຮັດຫຍັງພີ່ນ້ອງ ເພິ່ນກະເຮັດເປັນແບບວ່າບ່ອນນັ່ງຫຼິ້ນເນາະ ບ່ອນອອກກຳລັງກາຍ. ຕົ້ນກ້ວຍພີ່ນ້ອງ ພາມາເບິ່ງຕົ້ນກ້ວຍເນາະ. ປາດ ເດ້ ເຫັນບັນຍາກາດແບບນີ້ແລ້ວກະຄິດຮອດບ້ານເນາະພີ່ນ້ອງ. ຫັ້ນເຄືອໜຶ່ງເນາະ ຫັ້ນອີກເຄືອໜຶ່ງ ກ້ວຍສາມເຄືອພີ່ນ້ອງເອີຍ. ບັນຍາກາດ ບ່າວເຈີກະເຫັນຫຼາຍບ່ອນແລ້ວເນາະພີ່ນ້ອງເນາະ. ການພັດທະນາ ຖືວ່າຍອມຮັບຄວາມຈະເລີນຂອງປະເທດເພິ່ນອີ່ຫຼີເນາະພີ່ນ້ອງ. ຂະໜາດວ່າສວນໃນໝູ່ບ້ານເນາະ ຂະຍ້ອນແບບວ່າລະດັບອຳເພີ ຈັງຫວັດຈັ່ງຊີ້ເນາະທຸກຄົນເນາະ. ຖືວ່າຄວາມພັດທະນານີ້ບໍ່ໃຫ້ເວົ້າເລີຍ ຊິປຽບທຽບບໍ່ໄດ້ເນາະກັບບ້ານເຮົາ ເວົ້າອີ່ຫຼີພີ່ນ້ອງ. ອັນນີ້ບໍ່ແມ່ນວ່າຖິ້ມຮ້າຍໃຫ້ປະເທດຕົວເອງເນາະ. ອັນນີ້ບ່າວເຈີກະຖ່າຍໃຫ້ທຸກຄົນເຫັນເນາະວ່າເຂົາພັດທະນາອີ່ຫຼີເນາະ. ບໍ່ວ່າຊິເປັນຖະໜົນຫົນທາງ ໃນຫຼາຍຢ່າງເນາະທຸກຄົນເນາະ ຄວາມສະດວກສະບາຍ. ສຳລັບຄລິບນີ້ກະຊິປະມານນີ້ເນາະພີ່ນ້ອງເນາະ ກະຖ່າຍ ບັນຍາກາດພາຍໃນໝູ່ບ້ານໃຫ້ເບິ່ງເນາະ, ການພັດທະນາ ຄວາມຈະເລີນຂອງປະເທດໄທເນາະທຸກຄົນເນາະ. ຄລິບນີ້ກະຊິຝາກໄວ້ສ່ຳນີ້ເນາະພີ່ນ້ອງ, ຄລິບໜ້າພໍ້ກັນໃໝ່. ຈັ່ງໃດກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈບ່າວເຈີນຳແດ່ເດີພີ່ນ້ອງເນາະ.